ກັບບ້ານກ່ອນມື້ນີ້ເດີ. ໂດຍ ສະຕາດໃໝ່. ຮະ? ສະຕາດໃໝ່. ເຮັດຫຍັງ? ຕັດໄຮ່ກ້ວຍ. ກ້ວຍ. ໂດຍ ເອົາໄປ. ໂອ້ໂຫ ເປັນຕາຢ້ານແທ້ນະ. ເລັວ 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 ຫຍັງອັນນີ້? ຕັດກ້ວຍ. ໄດ້ດີບໍ່? ລອງເບິ່ງດູ ກິນໄດ້ ລອງເບິ່ງລູກໜຶ່ງດູ ດິບໄປກິນເບິ່ງດູ. ນີ້ແຫຼະ ນີ້ແຫຼະ ນີ້ ຂອງແທ້ເລີຍ. ເອົາເລີຍ ເຈົ້າລອງກິນໃຫ້ຂ້ອຍເບິ່ງດູຫະ. ເອົາແບບສົດໆ ຄາຕົ້ນເລີຍນີ້ເນາະ. ໂດຍ ເອົາຕົ້ນເລີຍ. ຕັ້ງໃຈຂອງເພິ່ນແຕ່ມື້ມາພີ່ນ້ອງເນາະ. ໂອ້ຍ ໜັກ. ປາໂຕ ຍໍແຂນດຽວໂລດເຈົ້າເນາະ. ໜັກ. ໃຫ້ຫາມຊ່ອຍບໍ່? ເອົາມາ ຜ້າ ຂ້ອຍຖືຜ້າມາ. ໂດຍ ໂດຍ ກິດຈັກນີ້ ອາຫານນີ້ນະ. ເອົາ ຊັ້ນທາງບ່າວເຜິ້ງຊິຊ່ອຍຈັກ 50 ພັນ ໄວ້ໃສ່ນ້ຳມັນລົດເດີ. ໂດຍ. ອ່ະ ເອົາໄວ້ໃສ່ນ້ຳມັນ. ຂອບໃຈຫຼາຍໆເດີ. ອ່ະ ຕັດພາບຕັດຊ່ອງມາຕອນເຊົ້າໆ ເຊົ້າໆ ພີ່ນ້ອງເນາະ. ຢູ່ບ້ານຊ່ອງຂອງອ້າຍແລມໂບ້ ຫຼືວ່າບ້ານນ້ອງວິເນາະ. ມື້ນີ້ທາງສາມກົກສາມເຂີຍຊິພາກັນເດີນທາງກັບບ້ານເນາະ ພ້ອມກັບບັນຍາກາດດີໆ ຍາມມື້ເຊົ້າພີ່ນ້ອງເນາະ. ວິວທິວທັດ ພູເຂົາສວຍສົດງົດງາມວ່າຊັ້ນຊະເນາະ. ມື້ນີ້ກ່ອນສາມກົກສາມເຂີຍຊິໄດ້ເດີນທາງກັບບ້ານ ກໍໄດ້ແວະເຂົ້າມາຫາແມ່ນ້ອງວິກ່ອນພີ່ນ້ອງເນາະ ມາເບິ່ງອາການເພິ່ນວ່າເປັນແນວໃດເນາະ. ຫຼັງຈາກທີ່ເຮົາໄດ້ນຳພາເພິ່ນໄປປິ່ນໄປປົວຢູ່ໂຮງໝໍສະຫວັນເນາະ ກະເປັນທາງບ່າວບຸນ ສາລະວັນ ລຸງຈັນ ອັບເດດອາການເພິ່ນເນາະ. ເອົາ ກ່ອນອື່ນເນາະ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍອີກເຊັ່ນເຄີຍພີ່ນ້ອງເນາະ. ມື້ນີ້ຊິພາກັນເດີນທາງກັບບ້ານກ່ອນພີ່ນ້ອງເນາະ ໄປງານວັນເກີດນ້ອງວິນເນີວ່າຊັ້ນຊະເນາະ. ເປັນມື້ວັນເກີດຂອງນ້ອງວິນເນີເດີພີ່ນ້ອງເດີເນາະ 17 ບໍ່ ວັນທີ 16 ວັນທີ 17 ນີ້ແຫຼະພີ່ນ້ອງເນາະ. ພໍດີຖືກມື້ວັນທີ 16 ພໍດີເນາະ ຊິພາກັນກັບບ້ານກ່ອນ. ເຮືອນຊານບ້ານຊ່ອງຂອງນ້ອງຫົວກະເປັນຮອບໜ້າກໍແລ້ວກັນພີ່ນ້ອງເນາະ ຊິໄດ້ຊື້ອຸປະກອນເນາະ. ທາງບ່າວບຸນເພິ່ນມີຍອດສ້ອມແຊມບ້ານວ່າຊັ້ນຊະເນາະ ເປັນຝາໄມ້ເຊື້ອລາ. ດີໃຈນຳນ້ອງເພິ່ນພີ່ນ້ອງເນາະ. ເອົາ ແຕ່ເລື່ອງນ້ຳເລື່ອງໃນນີ້ ຈັ່ງໃດກໍເອົາໄວ້ທີຫຼັງພີ່ນ້ອງເນາະ ເອົາຝາບ້ານເສຍກ່ອນ ຈັ່ງໃດກໍໄດ້ເນາະ. ສະບາຍດີ. ໂດຍ ສະບາຍດີອ້າຍແລມໂບ້. ໂດຍ ອອກແຮງງານແຕ່ເຊົ້າແທ້. ໂດຍ ເຮັດງານນີ້ແຫຼະ. ຢາກໄປເຮັດວຽກກັບບັງເອື້ອຍນຳນະ. ອອກມາພີ້ກ່ອນ ອອກມາພີ້ກ່ອນ. ໄປບໍ່ໄດ້. ກິນໝາກລະເບີດແດ່. ກິນເຂົ້າແລ້ວບໍ່ແລມໂບ້? ກິນແລ້ວ. ໄດ້ຫຍັງກິນແຕ່ເຊົ້າ? ໜໍ່ໄມ້. ອາບັງຄືເກົ່າ. ເອີ ອາບັງ. ໂອ້ ແກງອາບັງ. ບຸກແຕ່ເຊົ້າ ກ້າມເປັນມັດໆແດ່ນີ້ເນາະ. ໂດຍ ບຸກເບິ່ງເອື້ອຍນີ້ລະ. ເອີ ຢ້ານວ່າເອື້ອຍສຸຂະພາບບໍ່ດີ. ຊິເອົາອັນ ຊິເຕີມພະລັງໃຫ້ ເນາະ ເນາະ ເອົາເຄື່ອງເຕີມພະລັງໃຫ້ທາງອ້າຍແລມໂບ້ເພິ່ນກ່ອນ. ເອີ ຮຶບ ໃສ່ລະ ນີ້ເນາະ. ໂອ້ ໂອ້ຍ ຂອບໃຈຫຼາຍໆເດີ. ເອີ ບໍ່ເປັນຫຍັງ ສູ້ໆ. ໂດຍ ນີ້ ລິໂພ. ໂດຍ ເອີ ເນາະ ທາງບ້ານເພິ່ນຊິນິຍົມກິນກະທິງແດງ. ໂດຍ ຍັງບໍ່ແລ້ວບໍ່ ສວນດິນນະ? ຍັງບໍ່ແລ້ວ. ເອີ ສວນດິນມັນໃສ່ຂີ້ສີກເນາະ. ໂດຍ ມັນເປື້ອນ ວ່າຊັ້ນຊະ. ຮຶບ ຮຶບ ຮຶບ. ຄິດວ່າຈະໄປລະ ເຮັດວຽກເບິ່ງເອື້ອຍ. ໂອ້ຍ ເປັນແບບນີ້ລະ ລະ ແນວໃດກະຈຳເປັນຢູ່ລະ. ໄປບໍ່ໄດ້ລະ ເຮັດວຽກ. ເອີ ໄປແຕ່ ໄປເຮັດວຽກຫຍັງ? ໄປເຮັດຢາງພາລາ. ໄປເຮັດຢາງພາລາ. ໂດຍ ໄກບໍ່ລະໂບ້? ໄກລະ ຢູ່ລຸ່ມນັ້ນລະ. ເພິ່ນໃຫ້ແນວໃດຮະ? ມື້ໜຶ່ງ 150,000. ມື້ລະ 150,000. ໂດຍ ໄດ້ ເຮັດໄດ້ອາທິດໜຶ່ງກະເພິ່ນໃຫ້ເລີຍ. ອາທິດໜຶ່ງເພິ່ນຈ່າຍເທື່ອໜຶ່ງ. ໂດຍ ຈ່າຍເລີຍ. ເຫື່ອລາວອອກບາດ. ໂດຍ. ເອົາ ເຕີມພະລັງກ່ອນ ເຕີມພະລັງກ່ອນ. ໂດຍ ເຕີມພະລັງ. ອ່ະ ຫຍັງເນາະ ແລ້ວຊິແລ້ວເລີຍ ສວນດິນສວນດອນກໍໄດ້. ເອົາ ຖິ້ມເປັນບ່ອນເປັນທີ່. ໂດຍ. ຮຶບ ປັບ ປັກຄລິບ ເນາະ ກິນເຂົ້າກັບອາບັງ. ໂດຍ. ເປັນໃດອາການແມ່ນ້ອງວິ ອ້າຍແລມໂບ້? ອາການນະ? ໂດຍ. ຍັງຄືເກົ່າ. ໂດຍ. ໂອ້ ມື້ຄືນນີ້ ໃສ່ນີ້ຄັກແທ້. ເສື້ອນີ້ ຊື້ໄອ້ນ້ອງມາໃຫ້. ຮູ້ຢູ່ບໍ່ເພິ່ນອ່ານວ່າແນວໃດ? ບໍ່ຮູ້ບໍ່ ຄືວ່າບໍ່ຮູ້ບໍ່ ກໍອ່ານຫຍັງມັນອ່ານນີ້ ພ້ອມຕູດ. ມື້ນີ້ ໂດຍ. ທາງສາມກົກສາມເຂີຍຊິພາເດີນທາງກັບບ້ານ. ໂດຍ. ເດີ ກັບບ້ານກ່ອນມື້ນີ້ເດີ. ໂດຍ ຕັດໃຫ້. ຮະ? ຕັດໃຫ້. ເຮັດຫຍັງ? ຕັດໃຫ້ກ້ວຍ. ກ້ວຍ? ໂດຍ. ນີ້ໃສ? ນັ້ນ ອໍ ອັນນັ້ນບໍ່? ໂດຍ ຍາວພາແລ້ວ. ພາບໍ່? ເອົາ ໂດຍ ເອົາ ໄປ ໄປ ແລ່ນ ແລ່ນ ເວັບ ເວັບ ຖືກລູກຖືກຫຼານ. ເອົາພາກ່ອນ. ໂດຍ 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 ໂອ້ຍເນາະ. ນະ ນ້ຳ ຕົວລະ ເອົາ ໄປ. ໂອ້ໂຫ ເປັນຕາຢ້ານແທ້ນະ. ເລັວ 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 ຫຍັງອັນນີ້? ຕັດກ້ວຍ ໂອ້ຍ ຕັດກ້ວຍ ນີ້ ຕົກໃຈ ຕົກໃຈຂ້ອຍກໍໄດ້. ນີ້ ສຸກແລ້ວ. ສຸກແລ້ວບໍ່? ສຸກແລ້ວ ໂດຍ ສຸກແລ້ວ. ໃສ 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 ດຽວ ນີ້ແຫຼະ ດຽວ ຢ່າເພີ່ມ ຢ່າເພີ່ມ ໄປໂລດ. ໂດຍ. ໃຫ້ພີ່ນ້ອງເພິ່ນເບິ່ງນຳ. ປັບ ປາດໂທ້ ໃສໝາກກ້ວຍອີ່ຫຼີບໍ່? ນີ້ ໂອ້ ກິນໄດ້ອີ່ຫຼີບໍ່? ລອງເບິ່ງດູ ກິນໄດ້ ລອງເບິ່ງລູກໜຶ່ງດູ ບິດໄປກິນເບິ່ງດູ. ນີ້ແຫຼະ ນີ້ແຫຼະ ນີ້ ຂອງແທ້ເລີຍພີ່ນ້ອງເນາະ. ໂດຍ. ອ້າວ ລາວ ເອົາເລີຍ ເຈົ້າລອງກິນໃຫ້ຂ້ອຍເບິ່ງດູຫາ. ເອົາແບບສົດໆ ຄາຕົ້ນເລີຍນີ້ເນາະ. ໂດຍ ເອົາຕົ້ນເລີຍ. ກ້ວຍຫຍັງເພິ່ນເອີ້ນອັນນີ້? ກ້ວຍງາວ. ກ້ວຍງາວ. ໂດຍ. ໂອ້ ເນາະ. ໂດຍ. ມື້ນັ້ນມາເບິ່ງຍັງບໍ່ທັນສຸກເດ້ນີ້. ໂດຍ. ອ້າຍເພິ່ນວ່າຊິເອົາໃຫ້ ທາງລຸ່ມບໍ່ສຸກແຮງກໍມີແລ້ວນີ້ເນາະ. ໂດຍ. ມັນຊິບໍ່ຫຼົ່ນເບິດບໍ່ລະໂບ? ໂດຍ ຫຼົ່ນ ຂາດເບິດແຫຼະ. ໂດຍ ນີ້ ຕ້ອງເບິ່ງກ່ອນພີ່ນ້ອງເນາະ ຊິມເບິ່ງກ່ອນ. ກ້ວຍງາວ ມັນຢາກສຸກແລ້ວມັນອັນຕີງແຮງບໍ່ໄດ້ ໄດ້ຫຼົ່ນບໍ່ໄດ້ເນາະ ໄອ້ລຳໂບ. ໂດຍ. ນີ້ ກ້ວຍງາວ ກິນແລ້ວດີຕໍ່ສຸຂະພາບ. ແຊບ ແຊບບໍ່? ແຊບ ຈັດການເລີຍລະໂບ ຈັດການເລີຍບໍ່? ເອີ ມາ ຕັດກ້ວຍສຸກ ເພິ່ນຊິຄ່ອຍໆຕັດ. ໂດຍ. ເກາະລົງມາ ປຶບ ໂອ້ ດິນເອົາ ມັນຫັກໄວເລີຍ. ໂດຍ. ມັນຫັກໄວເລີຍ. ໂດຍ ໄວເລີຍ. ເອີຍເນາະ. ໂດຍ. ເອົາ ນີ້ແຫຼະ ຮັກສາໃຫ້ສະບາຍ ລູກຫຼານກິນ. ຄິດແບບນັ້ນແຫຼະ ເຮັດຫຍັງລະບໍ່ ງົວຍັງບໍ່ໄດ້ກິນ ບໍ່ຮູ້ກິນ. ເອົາ ໃນຄວາມຕັ້ງໃຈຂອງເພິ່ນຕັ້ງແຕ່ມື້ມາ ໂດຍ ພີ່ນ້ອງເນາະ. ໂອ້ຍ ໜັກ. ປາໂຕ ຍໍແຂນດຽວໂລດເຈົ້າ ໂດຍ ເນາະ. ໜັກ. ໃຫ້ຫາມຊ່ອຍບໍ່? ເອົາມາ ຜ້າ ຂ້ອຍຖືຜ້າໃຫ້ມາ. ໂດຍ. ຮຶບ ໂດຍ. ເປີດທ້າຍລົດລາວກ່ອນ. ໂດຍ. ນີ້ໃຫ້ທີມງານກິນ ພູລະວີ ພູລະວີ. ອຶບ ອຶບ ເອົາ ປາໂຕ ຄວາມລະມັດລະວັງ. ໂດຍ. ເພິ່ນຢ້ານມັນຫຼຸດ. ຮຶບ ເກີບຂາດແລ້ວ ເກີບ ເກີບຂາດແລ້ວ ມີກິ່ງດຽວ. ໂອ້ຍ ເກີບກິ່ງດຽວເນາະ. ໂດຍ. ມັນໃຊ້ຂ້າງມັນໄປໃສຊະ? ຂ້າງອະ ຖິ້ມແລ້ວ ຖິ້ມຢູ່ປ່າແລ້ວ. ມັນຂາດນີ້ ຂາດຄັກອີ່ຫຼີນີ້. ໂດຍ ຂາດຄັກອີ່ຫຼີນີ້. ໃສ່ລະບາດນີ້ ເບິ່ງ ຊິເອົາເງິນໄວ້ເພິ່ນຊື້ນ້ຳມັນ ນ້ຳມັນລົດກ່ອນ. ອ້າວ ອັນນັ້ນ ອ້າຍລຳໂບ ບັດໄປຊື້ຫືດຊື້ຢາເດ້ຊະ ຂີ່ລົດຈັກອັນນີ້ບໍ່ໄປ? ໂດຍ ຂີ່ລົດຈັກນີ້ ຫ່າງນີ້ນະ. ເອົາ ຊັ້ນທາງບ່າວເຜິ້ງຊິຊ່ອຍຈັກ 50 ພັນ ໄວ້ໃສ່ນ້ຳມູກນ້ຳມັນລົດເດີ. ໂດຍ. ອ່ະ ເອົາໄວ້ໃສ່ ຂອບໃຈຫຼາຍໆເດີ ໂຕນີ້ຕໍ່ໄປໃຫ້ຍືນໃຫ້ຍາວ ສຸຂະພາບແຂງແຮງເດີ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສາທຸ. ສາທຸ ສາທຸເນາະ. ໂດຍ ເອົາໄວ້ໃສ່ນ້ຳມັນໄດ້ລະໂມເດີ. ໂດຍ. ເນາະ. ອັນນີ້ສະບາຍຊິຊື້ກາເຟເອື້ອຍນະ. ອໍ ຊື້ກາເຟ ເວລາຄົນມາ ຄົນມາເຕັມ ຄົນມາເຕັມເລີຍກໍເພິ່ນ ໂດຍ ຊື້ກາເຟຊາ. ອໍ ຊາກັບກາເຟ. ໂດຍ. ຄ່າຕົ້ມນ້ຳຮ້ອນມີແລ້ວບໍ່? ມີແລ້ວ ມັນມີແລ້ວ ຕົ້ມນ້ຳຮ້ອນນ້ອງວິນັ້ນ. ໂດຍ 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 ເນາະ. ມີ. ໃສ ຕອນນີ້ເພິ່ນຂຶ້ນໄປຢູ່ເທິງເຮືອນບໍ່ລະບໍ່? ໂດຍ ມັນຂຶ້ນນີ້ ແຕ່ມັນ ຝົນມັນແຮງອີ່ຫຼີແຫຼະ ບ່າວລຳໂບຂຶ້ນເຮືອນນີ້. ໂດຍ ໂດຍ ໄປນັ່ງຢູ່ຕຽງໄປເຮົາ. ໂດຍ. ນັ່ງເວົ້າກັບອ້າຍລຳໂບຈັກໜ່ອຍກ່ອນເນາະ. ໂດຍ. ໂອ້ ຮອບແຕ່ແລກໆ ເຂົ້າມາຫາທາງອ້າຍລຳໂບບ່ອຍຢູ່ ທາງບ່າວເຜິ້ງກໍໄດ້ເນາະ ອ້າຍລຳໂບເນາະ. ໂດຍ. ແຕ່ດຽວນີ້ພັດໄປທາງອື່ນເນາະ ພໍດີທາງແມ່ນ້ອງວິເພິ່ນເຈັບໄຂ້ໄດ້ປ່ວຍມາອີກ ກໍເລີຍໄດ້ແວະວຽນເຂົ້າມາອີກ ພີ່ນ້ອງເນາະ. ໂດຍ. ເປັນໃດເຮືອນຊານບ້ານຊ່ອງ ລະດູໜາວກໍຊິໃກ້ເຂົ້າມາແຫຼະ ພາບ້ານພາຊ່ອງ ລົມພັດເຢັນວອຍໆແລ້ວເນາະ. ວອຍລະ ໜາວລະ ເນາະ. ໂດຍ. ລູກຈະໄດ້ໃສລະ ບໍ່ເຂົ້າໂຮງຮຽນແລ້ວບໍ່? ລູກບໍ່ໄດ້ເຂົ້າ ລູກຍັງບໍ່ທັນເຂົ້າ ລູກຜູ້ໜຶ່ງປະມານ 4 ປີ ຜູ້ໜຶ່ງປະມານ 3 ປີ. ຍັງບໍ່ທັນເຂົ້າໂຮງຮຽນ. ໂດຍ. ຫາແຕ່ຫຼານ ຫຼານນັ້ນລະເຂົ້າກ່ອນ. ອ້າວ ຖ້າວ່າບໍ່ໄດ້ເບິ່ງແມ່ນ້ອງວິ ສ່ວນມາກຈະໄປເຮັດວຽກຫຍັງລະບໍ່? ເຮັດວຽກທົ່ວໄປນີ້ແຫຼະ ມັນຍັງລາວໃຫ້ເຮັດກໍເຮັດ. ລາວໃຫ້ປັດເຮືອນ ປັດຊານ ລ້າງລົດຫຍັງກໍເຮັດໄດ້ໝົດ. ແບບວ່າປູກະເທພື້ນກໍເປັນໝົດ ເຮັດແນວໃດກໍລາວໃຫ້ເຮັດ ຂ້ອຍເຮັດນັ້ນນະ. ເພິ່ນພາເຮັດຫຍັງກໍແມ່ນເຮັດເບິດນະນີ້ເນາະ. ເຮັດໝົດ ເຄື່ອງໜັກແນວໃດກໍຊູເອົາ. ນະ ແລ້ວກໍອັນ ເພິ່ນພາໄປແຕ່ລະງານ ແຕ່ລະງານນີ້ເພິ່ນໃຫ້ແນວໃດລະບໍ່? ລາວໃຫ້ແຕ່ວັນໜຶ່ງ 150,000 ແລ້ວເລີຍ. ກິນເຂົ້າຢູ່ເຮົາເອງ. ກິນເຂົ້າເຮົາເອງອີກ 150,000. ນັ້ນແຫຼະຊິໝົດເຂົ້າໄວ ຖືເຂົ້າເອງເປັນຕິບ ເປັນຕິບ ໃຫຍ່. ໂດຍ. ໂອ້ ເບິ່ງໃນລຳໂບແຮ່ງຄົນ ໂດຍ ອັນນັ້ນກິນເຂົ້າເປັນຕິບບໍ່ໄດ້ເນາະ. ໂດຍ ເປັນຕິບລະມື້ໜຶ່ງ. ເນາະ ເອົາ ອົດທົນເອົາ ອ້າຍລຳໂບເນາະ. ແຕ່ຮູດເຂົ້ານີ້ແລ້ວລະບໍ່? ຮູດເຂົ້າ ຍັງ ຍັງບໍ່ແລ້ວ. ໂດຍ ປະມານ ມັນບໍ່ງອມເບິດແລ້ວບໍ່? ຍັງເບິ່ງເອື້ອຍນີ້ກ່ອນ ເບິ່ງເອື້ອຍແລ້ວກ່ອນ. ເບິ່ງສຸຂະພາບເອື້ອຍນີ້ ຄິດວ່າລາວດີ ໂອ້ ບຸນເຮົາຈະໄປລະ ໄປຮູດເຂົ້າ. ໂດຍ ໂດຍ. ຄັນວ່າບໍ່ມີຫຍັງຄືເກົ່າ ແລ້ວກໍເບິ່ງແຍງນີ້ແຫຼະ ຄອຍເບິ່ງແຍງນີ້ແຫຼະ ມີແຕ່ເມຍລະ ໃຫ້ເມຍລະໄປ. ບາງເທື່ອລະລຳໂບມາເອົາເຂົ້າຊື່ກໍແລ້ວ ມາເອົາເຂົ້າແລ້ວເມືອ ມີແຕ່ເມຍລະໄປຮູດ. ເມຍຮູດໃສ່ກະສອບຕັ້ງໄວ້ ໂດຍ ເຈົ້າກໍຂີ່ລົດຈັກໄປເອົາ. ໂດຍ ຄິດວ່ານັ້ນນະ. ໄກບໍ່ໄຮ່ເຈົ້າ? ໄກ. ໄກຢູ່ ຢາກໄປເບິ່ງໄຮ່ເຈົ້າເດ້ເນາະ. ໂດຍ ຢູ່ພູແຫຼະ. ຍ່າງໄປບໍ່ ຫຼືຂີ່ລົດຈັກເອົາບໍ່? ໂອ້ຍ ຍ່າງເອົາ. ຍ່າງເອົາ. ໂດຍ ຂີ່ລົດຈັກບໍ່ໄດ້ ມັນຫ້ວຍ ມີສອງຫ້ວຍ. ຂ້າມສອງຫ້ວຍ. ໂດຍ. ເນາະ ຍາມກາງຄືນໃນເດືອນຊ່ວງນີ້ບໍ່ໄດ້ໄປຫາດຳນາ ດຳປາບໍ່? ບໍ່ໄດ້ດຳ. ນ້ຳມັນຂຸ້ນເນາະ. ໂດຍ ຄິດວ່ານ້ຳຂຸ້ນ ຄິດວ່າເອື້ອຍເປັນແບບນີ້ ໂອ້ຍ ເຮັດບໍ່ໄດ້ ເຮັດຫຍັງກໍບໍ່ໄດ້. ບາງມື້ລາວກໍເປັນແຮງ ລາວເປັນແນວໃດລະ? ເປັນແຮງເດ້ ສອງເທື່ອນີ້ແຫຼະລາວເປັນແຮງ ຄືວ່າໃຈຈະຂາດ ໃຈຈະຂາດຢູ່ ຄິດວ່າບໍ່ລອດ ບໍ່ລອດລະ ເຮົາຄິດວ່າ. ເອົາໄປຮັກສາມາກໍໄຄແດ່ເນາະ. ໂດຍ ນີ້ກໍບຸນແລ້ວ ພໍ່ແມ່ໃຈບຸນ ພໍ່ໃຈບຸນມາຊ່ອຍແລ້ວ ຄວາມສາມາດແລ້ວ. ໂດຍ ໂດຍ. ແມ່ຊ່ອຍກັບພໍ່ຊ່ອຍ ເຮັດແນວໃດມີແຕ່ເບິ່ງແຍງເອົາລະ ເຮັດແນວໃດ. ແຕ່ມື້ນີ້ທາງຄອບຄົວກໍບໍ່ໄດ້ໄປຮູດເຂົ້າເນາະ. ໂດຍ. ນັກກຣີດຢາງນີ້ເຂົາກຣີດຕອນຈັກໂມງຫັ້ນລະບໍ່? ປະມານ 3 ໂມງ. 3 ໂມງເຊົ້າເນາະ. ໂດຍ. ແລ້ວກໍເລີກກໍຈັກໂມງອັນນີ້? ເລີກກໍປະມານ 10 ໂມງ. 10 ໂມງກາງເວັນນີ້. ໂດຍ ຂີດເທິງ ຂີດຢູ່ເທິງ ຍູ້ເອົາ ຂີດຍູ້ເອົາ. ເຈົ້າກຣີດເປັນບໍ່? ບໍ່ເປັນ. ກຣີດບໍ່ເປັນ. ບໍ່ເປັນ ຂີດເອົາ ມີແຕ່ເຮົາເຮັດທົ່ວໄປນີ້ນະ. ແຕ່ກຣີດຢາງຍັງບໍ່ເປັນ. ໂດຍ. ໂອ້ ກຣີດຢາງ ຄັນກຣີດບໍ່ເປັນນີ້ ຕົ້ນຢາງເພິ່ນເສຍຫາຍໄດ໋ເນາະ. ໂດຍ ເສຍຫາຍ ມັນກໍຕາຍແຕ່ລະປີ. ຕ້ອງແບບຜູ້ມີຝີມືແດ່ ຫຼືວ່າ ໂດຍ ມີຄວາມເປັນນຳໜ້ອຍໜຶ່ງ ວ່າຊັ້ນຊະ. ໂດຍ. ເນາະ ຈັ່ງຊິໄປກຣີດຢາງ. ແຕ່ກະທຸກຢ່າງມັນກໍບໍ່ໄດ້ເປັນມາແຕ່ເກີດເນາະ ແລມໂບ້ເນາະ. ໂດຍ ຕ້ອງໄປຮຽນເອົາ ວ່າຊັ້ນຊະ. ໂດຍ ໂອ້ ຕຽງໜຶ່ງແຕ່ເຫິງຢູ່ເດ້ນີ້ເນາະ. ໂດຍ. ອໍ ຕົວຈົນແປນຈົນກ້ຽງນີ້ເນາະ. ໂດຍ. ຕອນນີ້ໄດ້ໃຊ້ແລມໂບ້ເຂົ້າໄດ້ຈັກຊອບຊະ? ເຂົ້ານະ. ໂດຍ. ເຂົ້າເມືອແລ້ວສອງຊອບ. ເອົາເຂົ້າມານະ ສອງກະສອບເນາະ. ສອງຊອບ ໂດຍ. ໄປສີກໍໄດ້ຢູ່ເຄິ່ງຊອບໜ້ອຍໆເນາະ. ໂດຍ. ໄປສີເຂົ້າສານ. ໂດຍ. ໂຮງສີນີ້ກໍໃຊ້ບໍ່ໄດ້. ໃຊ້ບໍ່ໄດ້ ຕາຍແລ້ວ. ມັນໄປສີເຂົ້າ ໄປສີໃສຊະ? ມີແຕ່ຈ້າງເອົາ. ສອບລະເທົ່າໃດແລມໂບ້? ໂດຍ ສອບໜຶ່ງກະ 20000. ສອບລະ 20000. ໂດຍ. ໄກບໍ່ບ່ອນໄປສີນີ້? ສີ່ຫ້າບ້ານນີ້ແຫຼະ ຂໍນຳໄອ້ນ້ອງ ຂໍສີແດ່. ຂໍສີແດ່ຊິເນາະ. ໂດຍ. ນີ້ພີ່ນ້ອງເນາະ ເປັນໂຮງສີແບບວ່າໄຟຟ້າ. ໂດຍ ມັນຊັອດຫຼາຍເທື່ອແລ້ວ. ຍັງແລມໂບ້ນີ້ ນີ້. ໂດຍ. ເຈ້ຍເກາະຢາງ ຮູ້ຈັກນີ້? ບໍ່ແມ່ນ. ບໍ່ ເຮັດຫຍ້າໃຫ້. ຕັດຫຍ້າໃຫ້. ຕີເອງບໍ່ນີ້? ຕີເອງແຫຼະແບບນີ້. ໂອ້ ຕີເອງແຫຼະແບບນີ້ ພໍ່ເຖົ້າຕີ. ເຫຼັກບອມບໍ່ນີ້? ໂດຍ ພໍ່ເຖົ້າຕີ. ເຫຼັກບອມນີ້ເນາະ ຄັກເດ້ເຫຼັກບອມ ແຂງ. ໂດຍ. ມັນເປັນໂຮງສີ ສີເຂົ້າແບບເພິ່ນມາຂາຍ ເພິ່ນຂາຍອັນເທົ່າໃດແລມໂບ້ນີ້? ເພິ່ນຂາຍນີ້ 2 ລ້ານ. ໂຕນີ້ນີ້ 2 ລ້ານ. ໂດຍ ໝົດນີ້ 2 ລ້ານ. ແພງແດ່ກໍຊິເປັນໄດພີ່ນ້ອງເນາະ. ໂດຍ. ເປັນນຳແພງນຳໄດ ຊັ້ນຊະ ໃຊ້ໄຟຟ້ານີ້ເນາະ. ໂດຍ. ໄດມັນຕາຍບໍ່ຈັກອັນນີ້? ໄດມັນຕາຍ ມັນແຕກຕະຫຼອດເລີຍ. ໄປ ເຄີຍແປງຈັກເທື່ອແລ້ວ? ແປງຫຼາຍເທື່ອແລ້ວ ໝົດລ້ານໜຶ່ງແລ້ວ. ອໍ ໄປເຮັດວຽກນັ້ນກະບໍ່ໄດ້ຊື້ເຂົ້າ ມີແຕ່ແປງນີ້ແຫຼະ ກໍຍັງບໍ່ດີ ຢ່າລະ. ແມ່ນຊື້ເຂົ້າອີກ ເຮັດວຽກ ກໍເລີຍປ່ອຍໄດ້ຊະເນາະ. ໂດຍ. ນັ້ນເປັນນຳມໍເຕີມັນໃນແລມໂບ້. ໂດຍ. ຖ້າວ່າມີເງິນມີຄຳນີ້ ຊື້ມໍເຕີມາປ່ຽນໃໝ່ນີ້ ໂອ້ຍ ໂດຍ ສັດຈວດໆ ອັນນີ້ເນາະ. ໂດຍ ຄິດວ່າຄັນມີເງິນນີ້ ຄັນວ່າເທວະດາໃຫ້ເງິນ ມີເງິນ ເຮົາຢາກປ່ຽນໄດນັ້ນລະ ຄິດວ່ານັ້ນໃນໃຈ. ປ່ຽນໄດ ໄດນີ້ກໍແພງ ມັນ 4-5 ພັນ ໂອ້ 3-4 ພັນພຸ້ນເດ້ເນາະ ໄດນີ້. ໂດຍ. ມີແລ້ວພີ່ນ້ອງ 3-4 ພັນໄດອັນນີ້ ໄດເນາະ. ເອົາເນາະ ອັນນັ້ນຫຼານເຈົ້າບໍ່? ໂດຍ ຫຼານນີ້ແຫຼະ ມື້ຄືນນີ້ເຜົາ ຫຼານແຫຼະເຜົາຊອຍ ໝົດມື້ຢູ່ນີ້. ນ້ອງເພິ່ນຊື່ແນວໃດ? ນ້ອຍ. ນ້ອງນ້ອຍ. ອໍ ໂດຍ ເພິ່ນທີ່ຢູ່ໂຮງໝໍສະຫວັນຫັ້ນບໍ່? ໂດຍ. ເພິ່ນກໍມາເບິ່ງອັນນັ້ນນຳເນາະ. ໂດຍ ສາວນຳ ເບິ່ງນຳ. ໂດຍ ແມ່ບອກວ່າເບິ່ງນ້າສາວ ດີໆ ເນາະ ເບິ່ງຊ່ອຍນ້າບ່າວແດ່. ດີແລ້ວພີ່ນ້ອງເນາະ ຖືວ່າເບິ່ງແຍງຊ່ອຍກັນ. ໂດຍ. ແດດກໍເລີ່ມອອກແລ້ວບັດນີ້. ເອົາ ແລມໂບ້ເອີຍ ມີແຕ່ວ່າທາງກົກຊ່ຳເຄີຍຊິພາກັນເດີນທາງກັບບ້ານກ່ອນເດີ ມື້ນີ້. ໂດຍ ເດີນທາງໃຫ້ປອດໄພເດີ. ໂດຍເນາະ ແລະ ຮອດເຮືອນຮອດຊານ ໂຕນີ້ຕໍ່ໄປ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງເດີ ບໍ່ໃຫ້ເຈັບ ບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ. ສາທຸ ສາທຸ ສາທຸເນາະ. ໂດຍ ເອົາ ມີແຕ່ຝາກທາງເຈົ້າເບິ່ງນາງແມ່ນ້ອງວິນຳ. ໂດຍ ເນາະ ອ້າຍແລມໂບ້. ໂດຍ. ເຝົ້າຄົນເຈັບຄົນປ່ວຍນີ້ເມື່ອຍເດ້ພີ່ນ້ອງເນາະ. ໂດຍ. ເມື່ອຍກວ່າເຝົ້າຢ່າງອື່ນເລີຍເນາະ. ເມື່ອຍໝົດ ເບິ່ງ. ໂດຍ ຂໍເວົ້າ ຂໍໂທດຂໍອະໄພ ເພິ່ນເວົ້າຍໍລູກຂີ້ລູກຍ່ຽວ. ເມື່ອກ່ອນເພິ່ນຢູ່ນີ້ເນາະ. ໂດຍ ເມື່ອກ່ອນຢູ່ນີ້ ຢູ່ນີ້ເພິ່ນປົດທຸກ ເພິ່ນກໍປ່ອຍລົງຕາລ່າງ ແລ້ວກໍມາຊວນເອົາເລີຍນີ້ເນາະ. ໂດຍ. ຂໍໂທດຂໍອະໄພນຳ ແນວຂຶ້ນເທິງເຮືອນພຸ້ນ ມັນບໍ່ມີປ່ອງຕິບາດນີ້ເຮືອນເນາະ. ໂດຍ. ຕ້ອງໄວ້ແລ້ວບາດນີ້ເນາະ. ໂອ້ ອາບນ້ຳໃຫ້ເພິ່ນຢູ່ບໍ່ແຕ່ລະມື້? ເຊັດເອົາ. ເຊັດເອົາເນາະ. ໂດຍ ຄັນຍາມຮ້ອນເລີຍກະ ຄັນວ່າລາວດີ ຄັນວ່າບໍ່ໄດ້ຮ້ອນກໍໂຕຈຳເປັນອາບລະ. ເຫັນລາວບໍ່ດີ ມັນຮ້ອນແລ້ວເປັນແບບນີ້ ໂອ້ຍ ອາບມັນຍາກລະ ຄິດວ່າ. ປ້າ ມີແຕ່ເຊັດເອົາ. ປ້າອີກຄົນໜຶ່ງ ຄົນໜຶ່ງຢູ່ເຮືອນ. ເພິ່ນຊື່ຫຍັງກ່ອນນະ? ປ້າງອງ. ປ້າງອງນັ້ນແຫຼະ. ໂດຍ. ເພິ່ນກໍຊ່ອຍກັນເບິ່ງຢູ່ພີ່ນ້ອງເນາະ. ໂດຍ ລາວນັ້ນແຫຼະປ້ອນເຂົ້າປ້ອນນ້ຳ. ໄວ້ຂີ້ໄວ້ຍ່ຽວເດ້ຊະ ກໍລາວຄືກັນ. ລາວປ່ຽນກັບນ້ອຍດູ ປ່ຽນກັນ. ເຈົ້າກໍມີແຕ່ເບິ່ງ. ໂດຍ ເບິ່ງສຸຂະພາບນີ້ແຫຼະ. ໂດຍ ເບິ່ງແບບວ່າຍ້ອນລຶກນີ້ແຫຼະ ລຳບໍ່ ຍ້ອນລຶກລົງເທິງລົງລຸ່ມ. ໂດຍ ໂດຍ. ໂດຍ ບອກໝູ່ໄປນັ້ນ ມັດສະການແດ່ເພິ່ນນັ້ນ ບອກມີແຕ່ລຳບໍ່ນັ້ນແຫຼະ ນັ້ນແຫຼະ ໃຫ້ໝູ່ເບິ່ງນຳແດ່. ຄືວ່າພາເພິ່ນໄປໃສເກາະ? ພາແມ່ນ້ອງວິໄປເຮັດຫຍັງເກາະ? ໃຫ້ບອກໝູ່ມັດສະການຢູ່ເຮືອນນີ້. ໃຫ້ລາວດີ. ເຊື່ອພະເຈົ້າ. ໂດຍ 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 ເນາະ. ເອົ້າ ໂດຍ ກະບໍ່ວ່າສາສະໜາທາງໃດກະດີເບິດພີ່ນ້ອງເນາະ. ໂດຍ ຖ້າວ່າຊື່ນັບຖືຫັ້ນນະ ຊື້ໃຫ້ເພິ່ນກະເພາະກາເຟ ຊື້ກະພໍແລ້ວ ເພິ່ນດີໃຈແລ້ວ. ໂດຍ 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 ຄືນັ້ນ. ເອົ້າ ຄັນຊັ້ນທາງບ່າວເຜິ້ງກັບກ່ອນເນາະ. ໂດຍ ໄປທາງອື່ນກ່ອນ. ຂໍໝາກລະເບີດມາ ສະບາຍດີເດີ. ໂດຍ ໂດຍ ເນາະ. ຝາກທາງອ້າຍລຳໂບເບິ່ງຕື່ມອີກໜ້ອຍເນາະ. ມີແຕ່ທາງເຮົາກະຊິພຸ້ນແຫຼະ ມື້ນີ້ມີຂ່າວດີອີກພີ່ນ້ອງເນາະ. ທາງບ້ານນ້ອງສອນເນາະ ຫຼືວ່າບ້ານນ້ອງອອນນີ້ແຫຼະເນາະ ສອງບ້ານນີ້ເນາະ. ກ່ອນຊິກັບກະຊິແວະໄປຫານ້ອງຊາຍຊະກ່ອນພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ທາງບ່າວເຜິ້ງກະຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ຂອບມຸກຂອບໃຈທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເອົາ ທາງຍິກແຍກໄປ ລາວກໍໄດ້ເນາະ ບໍ່ໄດ້ຢູ່ບໍ່ໄດ້ເຊົາ ອ້າຍລຳໂບນີ້ກັນນະເນາະ. ເພິ່ນເປັນຜູ້ຊາຍເດ້ບາດນີ້ເນາະ ຜູ້ຊາຍຜູ້ດຽວເລີຍໃນເຮືອນນັ້ນນະ. ນ້ອງ ຫຼືວ່າອ້າຍດຳ ອ້າຍແຫຼ້ກໍຢູ່ຝັ່ງນີ້ເນາະ ນ້ອງແຫຼ້ ເພິ່ນອາຍຸນ້ອຍກວ່າບ່າວເຜິ້ງນີ້ນະ. ຂໍອະນຸຍາດນ້ອງເລີຍກໍແລ້ວກັນເນາະ. ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ຂໍຕົວລາລົງແລ້ວເນາະ. ສະບາຍດີເຈົ້າ.